ວ້າ ໄດ້ຍິນສຽງຈິຫຼໍເນາະແຫຼະ ຢາກກິນປົ່ນຈິຫຼໍເດ້. ຜູ້ບ່າວກັບຜູ້ສາວປອກໜໍ່ໄມ້ແກງ ພີ່ນ້ອງເອີຍ. ເອີຍເນາະ ໄຟໂຄມບໍ່ແມ່ນແມ່ຕູ້ດຳມານັບບໍ່? ໄຟໂຄມ ຈັກເດ ປົກກະຕິເດ້ ຕາຍຫຍັງແຕ່ລະມື້ນະ? ໄຟໂຄມນັບ ພໍໄດ້ເມຍເອົາອາບນ້ຳ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຍັງຢູ່ກັບພູວົງຄືເກົ່າເນາະ. ສະບາຍດີ. ໂດຍ ວ່າໃຫ້ນ້ອງສາວຖ່າຍ ແບັດເບິດ ພີ່ນ້ອງເອີຍ. ເຈົ້າຊິເຮັດຫຍັງນີ້ລະ? ລ້າງຖ້ວຍ ລ້າງຖ້ວຍ. ປ້າ ກະບາບກະບອກນ້ອງ ພີ່ນ້ອງເອີຍ. FC ເອີຍ ບໍ່ວ່າກັນເນາະ ເຖິງວ່າຢູ່ຄ່ຳຢູ່ມືດກະນັບຖືຄືນ້ອງສາວແທ້ໆນີ້ແຫຼະ ພີ່ນ້ອງເອີຍ. ເມືອພ້ອມກັນເນາະ ດຽວອ້າຍຊິໄປສົ່ງກໍໄດ້. ຢ້ານ FC ຫຼາຍທ່ານນີ້ ໂອ້ ບໍ່ໃຫ້ສາວແຫຼ້ຢູ່ກັບບ່າວວັນທອງຄ່ຳມືດເດີ ວ່າເນາະແຫຼະເນາະ. ບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າບ່າວພາມີກັບນ້ອງເພິ່ນເຮັດວຽກຢູ່ພີ້. ລາຕີນັ້ນ ມີຜູ້ໃຫຍ່ມາຫາສາວສາ ພີ່ນ້ອງເອີຍ ແຕ່ເພິ່ນພາໄປມື້ນີ້ເນາະ. ລ້າງຖ້ວຍເນາະຫຼານເນາະ. ມາຄ່ຳຄືເກົ່າ. ປ້າ ລາວເຮັດໃສ່ຫຼາຍອີ່ຫຼີພີ່ນ້ອງ. ພໍດີເບິດເລີຍບໍ່? ຍັງຢູ່. ໂອ້ ບໍ່ລະ ໃສ່ນ້ອຍມັນບໍ່ອອກບໍ່ແຫຼະ. ໄດ້ຫຍັງກິນແລງມື້ນີ້ລະ? ຢູ່ເຮືອນນະບໍ່? ແມ່ນ. ຍັງບໍ່ຮູ້ແຫຼະ. ຍັງບໍ່ຮູ້ເນາະ. ແລະ ອີບາບນ້ອງພີ່ນ້ອງເອີຍ. ເມືອກະຫາຢູ່ຫາກິນເນາະແຫຼະເນາະ. ວ່າຈັ່ງໃດພີ່ນ້ອງເອີຍ. ອົດເອົານ້ອງເອີຍ. ໜ້ອຍກະວິດຫວ່າງແລ້ວ ມີຄອບຄົວກະສະບາຍແລ້ວ ເຮົາກະບໍ່ໄດ້ເປັນຄືເກົ່າແຫຼະເອີຍ. ເຫັນບໍ່ອ້າຍບອກຫາ ອົດທົນຫັ້ນແຫຼະ ແມ່ປ້າພໍ່ລຸງກະຝາກເປັນກຳລັງໃຈໃຫ້ເພິ່ນແດ່ພີ່ນ້ອງເອີຍ. ນີ້ແກງໜໍ່ໄມ້ພີ່ນ້ອງເອີຍ ບ່າວວັນທອງເພິ່ນໄປຊື້ຫຍັງກ່ອນແຫຼະ ໄປຊື້ດອກໄຟຂາດເນາະ ດອກໄຟຂາດພີ່ນ້ອງເອີຍ ເພິ່ນໃສ່ດອກໄຟໃໝ່ ໄປຊື້ອັນນັ້ນແຫຼະ ບ່າວພາມີຫັ້ນເກັບແຖວນີ້ພີ່ນ້ອງເອີຍ. ໄຄແດ່ດອກເນາະ ນ້ຳສະດວກສະບາຍພີ່ນ້ອງເອີຍ. ຢູ່ເຮືອນບໍ່ຖ້າແຕ່ນ້ຳຝົນ. ໃຫ້ສາວແຫຼ້ເພິ່ນລ້າງຖ້ວຍກ່ອນ ແລ້ວບ່າວພາມີອັນໄປເກັບນະກ່ອນພີ່ນ້ອງເອີຍ. ຍັງທາງໜ້າເຮືອນເນາະ ກໍຊິໄປຕໍ່ຈາກຄລິບເກົ່າເດີພີ່ນ້ອງເອີຍ. ມີອັນສາຍຟືນສາຍໄຟເນາະ ຫຼັງຈາກຊ່າງໃຫຍ່ເພິ່ນເມືອພີ່ນ້ອງເອີຍ. ມີອັນເປັນສັດສ່ວນເປັນລະບຽບ ໃຫ້ມັນງາມສະອາດສະອ້ານ. ນີ້ພີ່ນ້ອງເອີຍ ເກັບມ້ຽນກ່ອນ. ເຕະເອົານີ້ກໍປາກແຕກຍ້ອນຢູ່ໄດ໋ພີ່ນ້ອງເອີຍ. ນີ້ຄຸ້ມນັ້ນນີ້ເພິ່ນຖົມບໍ່ແຫຼະ ຫຼືວ່າຈັ່ງໃດ? ຄຸ້ມນັ້ນນີ້ເຂົາຖົມບໍ່? ອໍ ເພາະວ່າອັນນີ້ເຮົາບໍ່ໄດ້ໃຊ້ແລ້ວພີ່ນ້ອງເອີຍ ບ່າວພາມີຊິເກັບໄວ້ ມັນບໍ່ງາມໜ້າບ້ານ ເກັບໄວ້ກ່ອນ. ເຮົາຊິເປັນກຳມະກອນພໍ່ຊ່າງໄດ້ຢູ່ບໍ່? 2,000 ກ້ອນນີ້ເຫຼືອພີ່ນ້ອງ ເຮືອນຊານແມ່ເຖົ້າຄຳ. ສ່ຳກຳມະກອນໄດ້ພີ່ນ້ອງເອີຍ ບ່າວພາມີກໍໄດ້. ແມ່ກໍວ່າແນວໃດຈົບງາມກໍເຮັດໂລດເດີ ເພິ່ນວ່າ. ເຮົາມາຄູ່ມື້ພີ່ນ້ອງເອີຍ ເຮົາກໍຢາກໃຫ້ມັນງາມເຮົານີ້ແຫຼະ. ແມ່ຕູ້ເພິ່ນກໍເຖົ້າແລ້ວພີ່ນ້ອງເອີຍ ເຮັດກໍບໍ່ໄດ້ແລ້ວເນາະ. ລູກຫຼານກໍຄືຮູ້ແຫຼະພີ່ນ້ອງເອີຍ. ຄ່ຳປຶບກັບຜູ້ວົງສອງຄົນ. ເອົ້າ ພີ່ນ້ອງເອີຍ ຄລິບກໍເປັນກັນເອງເລີຍໄດ໋ ທາງນີ້ກໍໄດ້ ຖືວ່າບ່າວພາມີເຮັດດີສຸດໄດ໋ພີ່ນ້ອງເອີຍ. ການເຮັດຄລິບກໍໄດ້ ເປັນກັບຜູ້ເບິ່ງ ເພິ່ນອີ່ຕົນເພິ່ນກໍເບິ່ງເນາະ. ສາເຫດທີ່ເກັບໄປນີ້ຢ້ານເຕະເອົາພີ່ນ້ອງເອີຍ. ສາບ ເພິ່ນສາບເພິ່ນກໍສະບາຍ ບໍ່ໄດ້ຍາກເກັບບາດນີ້. ວ້າຍ ລົມ. ປ້າ ເຮົາຄ່ຳແລ້ວແຫຼະເນາະ ສອງພີ່ນ້ອງເຮົາອີ່ຫຼ້າເອີຍ. ໄຟກໍບໍ່ມີຊ້ຳ. ວັນທອງໄປຊື້ອັນນັ້ນພີ່ນ້ອງເອີຍ ຫາກໍໄປກີ້ນີ້ດອກ. ເຂົ້າມາແລ້ວ. ມີແຕ່ສຽງແມງອີພີ່ນ້ອງ. ຜ້າເອື້ອຍຫຼ້າເດ້ນີ້. ສາວແຫຼ້ຕົກເທື່ອໜຶ່ງແລ້ວພີ່ນ້ອງເອີຍ ກັບແບບເນາະແຫຼ້ເນາະ ໄຄແຕ່ປາກບໍ່ແຕກ ພະລາດພີ່ນ້ອງເອີຍ. ກ້ອງກໍຢາກບັນລະຍາຍນີ້ເດ້ພີ່ນ້ອງເອີຍ ພາບບັນຍາຍເລີຍ ອັນນີ້ໄດ້ຍິນແຕ່ສຽງ. ເອົາແບບອອກກ່ອນ. ເພາະວ່າຕອນພໍ່ຊ່າງຢູ່ ເພິ່ນເຮັດວຽກ ແລ້ວເຮົາເລີຍບໍ່ໄດ້ຊ່ອຍພີ່ນ້ອງເອີຍ ເຮົາເລີຍບໍ່ໄດ້ຄົນຫັ້ນນະ. ປູນ. ຢຽບລະວັງເດີແຫຼະເດີ ມັນຖືກອັນນີ້ເດ້. ໄດ້ແລ້ວບາດນີ້. ແລ້ວແລ້ວບໍ່ລະ? ລະວັງແຕ່ຢຽບປາກຄາບດິນເດ້. ລົ້ມເທື່ອໜຶ່ງແລ້ວພີ່ນ້ອງ ເຄື່ອງເປື້ອນເບິດແລ້ວກໍໄດ້. ໄຟມັນບໍ່ທັນເຂົ້າພີ່ນ້ອງເອີຍ ຄັນເຮົາຊິຕິດຈັກຕະຫຼອດພັດເບິດນ້ຳມັນ. ໄຟໂຊລາເຊວບໍ່ແຫຼະ? ໄຟໂຊລາເຊວບໍ່? ພີ່ປົດມາໃນພີ້ລະ ມັນຈັ່ງຮຸ່ງເຮົາ. ເປື້ອນເບິດເລີຍພີ່ນ້ອງເອີຍ ເສື້ອເຮົານີ້ ຄ່ຳ. ໂອ້ຍ ໄດ້ບໍ່? ຮະ? ປ້າ ພີ່ນ້ອງເອີຍ ຈົນຄ່ຳຈົນມືດ ແກງໜໍ່ໄມ້ກິນພີ່ນ້ອງເອີຍ ວັນທອງກໍໄດ້ ຊຸມເຮົານີ້ແຫຼະເນາະ ເພາະວ່າຢູ່ນີ້ພີ່ນ້ອງເອີຍ. ຈັກໜ່ອຍມື້ສົ່ງນ້ອງແຫຼ້ ແລ້ວກໍຊິກັບມາໃໝ່. ຖ້າຄລິບນີ້ບໍ່ໄດ້ລົງມື້ນີ້ກໍເປັນມື້ອື່ນເດີເນາະ. ເຊ ຊິຖອດຢູ່ພີ້ລະ ຊິຖອດຢູ່ພີ້. ນີ້ໆ ມາປົດເອົາຢູ່ພີ້ກໍໄດ້. ເອົ້າ ປົດຢູ່ຫັ້ນກໍໄດ້. ແມ່ນ ໂດຍ ເຕະຫາຫັນໃນຫັ້ນແຫຼະລະ. ນີ້ ຢູ່ໃນນີ້ ນີ້ ຕົວນີ້ບໍ່? ແມ່ນ ເອົາລົງກ່ອນໜາມັນນະ. ຄ່ອຍຫັນ ໄດ້ບໍ່? ໄດ້ໄໝ? ໄດ້. ມາຈັບ ອ້າຍຊິເຮັດໃຫ້. ປະ ອັນນີ້ສາກໄດ້. ໄດ້ຢູ່ເນາະ ໄດ້ຢູ່ແລ້ວ ປະ. ຄ່ຳແລ້ວນັ້ນແຫຼະເນາະ. ໜໍ່ໄມ້ເຮົາພີ່ນ້ອງເອີຍ ຖ້ວຍບ່ວງ. ຮ້ອນເນາະລະເນາະ. ປ້າ ພີ່ນ້ອງເອີຍ ກິນໄດ້ບໍ່? ໝາກຫຸ່ງ. ໂອ້ ອົດເອົາພີ່ນ້ອງເອີຍ ທັງຊາມີໄຟຟ້າ ຢູ່ມືດໄປກ່ອນ ເຮົາກໍໄດ້. ໜໍ່ໄມ້ສາວແອນນາບໍ່ມາໃຫ້ນີ້ ຈະປອກຖ້າອ້າຍໄວ້ຫັ້ນເດີ ໄປລ້າງມືກ່ອນຄາວໜຶ່ງ.ຫື? ແມ່ນເລີຍ. ຕົວວັນທອງໄປຊື້ຕາລົດໃຫ້ເຈົ້າໄດ້ຫຼາຍເລີຍ ຕາລົດຈະຂາດ ມາຈັກໜ້ອຍກ່ອນເດີພີ່ນ້ອງເອີຍ ເພື່ອວ່າໄປຊື້ອັນນັ້ນ ໝາກເຜັດກັບອັນນັ້ນ ຫຍັງເກາະ ປາແດກເນາະ ບໍ່ມີປາແດກແກງໜໍ່ໄມ້ພີ່ນ້ອງເອີຍ. ມີດເຮົາມີຢູ່ບໍ່ ມີດເຮົານະ? ມີແຕ່ພ້າ ແຕ່ພ້າ ໄປໃສເບິດເລີຍ. ໄດ້ບໍ່? ກາບມັນນະ ໃສ່ຫຍັງກໍໄດ້ ສົ່ງໄປຫັດກະດອກ ຫັດອີກຕິ່ງອີກ. ຊຸດແດງພີ່ນ້ອງເອີຍ ມາໃນແບບຊຸດແດງ. ເຫັນບໍ່? ເຮີ້ຍ ເອົາຖົງຢາງອັນນັ້ນກໍໄດ້ ໃສ່ໄຟນະ. ໄປສ້າງມ້ຽນເຄື່ອງແລ້ວຈັກໄປຖິ້ມໃສ ພີ່ນ້ອງ ກໍໄດ້. ຈັ່ງຊັ້ນລະ. ສາວແອນນາເດ້ພີ່ນ້ອງເອີຍ ເອົາມາໃຫ້ເນາະ. ເຈົ້າບໍ່ຊິແກງຂ້ອຍກິນ? ໜໍ່ໄມ້ໄລ່ ສາວແອນນາ. ວັນທອງບໍ່ມານະ. ລົດເຈົ້າບໍ່ມີຕາບໍ່ລະ? ໃຊ້ອ້າຍໃຫ້ເຈົ້າໄປຖາມມື້ໃດ ຖາມແລ້ວບໍ່ ເທົ່າໃດຫະ? ຖາມແລ້ວປ່ຽນພັດຍັງຄືຂາດຢູ່. ມັນບໍ່ນັ້ນ. ເທົ່າໃດຫະ? 20,000. 20,000 ກີບ ພີ່ນ້ອງເອີຍ ເນາະ ມັນກໍຂາດແລ້ວ ຍັງລາຄາຖືກເນາະ. ມື້ອື່ນກ່ອນຈັ່ງຊິຊື້ເນາະ ມີດນີ້ ບໍ່ມີມີດພີ່ນ້ອງເອີຍ ຢ້ານວ່າຊ່າງເພິ່ນອັນ ລົງບ່ອນໄວ້ເທົ່ານີ້ແຫຼະເນາະ ແຫຼະເນາະ. ບໍ່ພໍມີກໍຈົນຄ່ຳຈົນມືດໄດ໋ພີ່ນ້ອງເອີຍ ຄັນວ່າມາແລ້ວກໍທາງນີ້ພັດຍັງບໍ່ແລ້ວ ເຮົາກໍ ຊ່ວງນີ້ຊ່າງເພິ່ນເມືອແຮງກະເຕັກພີ່ນ້ອງເອີຍ ເຮົາຕ້ອງເບິ່ງ ຄື່ອງຂອງເນາະແຫຼະເນາະ ຫຼາຍພີ່ນ້ອງເອີຍ. ວັນທອງບໍ? ຍຶດກ້ອງໃຫ້ອ້າຍດູ. ວັນທອງ ສະບາຍດີເດີ ວັນທອງເດີ. ໂດຍ ສະບາຍດີ. ຄ່ຳມືດຄືເກົ່າເນາະ. ແມ່ນ. ມາແຕ່ຊື້ລີ້ນເຕົາບໍ? ແມ່ນ. ໄປຊື້ອຸປະກອນ. ໂດຍ. ຄົວ. ເພາະວ່າເຮົາຊິຕິດຈັກຕະຫຼອດກັບອັນນັ້ນເນາະ ເພາະວ່າມັນໃຊ້ໂຊລາໄດ້ຢູ່ພີ່ນ້ອງເອີຍ. ມີຄົວ ລະວັງເດ້ເນາະ ມັນຖືກມືແລ້ວບໍ່? ບໍ່. ຮະ? ຂອງເຈົ້າບໍ? ຖ່ານໝຸ່ນໆ ພີ່ນ້ອງເອີຍ ຖ່ານສາວແອນນາ ມັນບໍ່ຢາກງາມປານໃດເນາະ. ຍຸງມາແລ້ວ. ຍຸງຫຼາຍເນາະແຫຼະເນາະ. ເຮົາກໍຮ້ອນບໍ່? ແລ້ວກໍຮ້ອນບໍ່ຊ່າງນະ? ແຄ່ຫາເຂົ້າກັນ ເດ້ ພາວເວີແບັງ ພຸ້ນ ທາງພຸ້ນ ຫາໃຫ້ລາວນີ້ແຫຼະ ຂ້າງແຖວກະເປົາແຫຼະ. ເຫັນບໍ່? ດັງໄຟກ່ອນພີ່ນ້ອງເອີຍ ຖືແບບກັນເອງເນາະ ວັນທອງເນາະ. ຊ່າງປ່ຽນບໍ? ພີ່ນ້ອງເອີຍ ແກງໜໍ່ໄມ້ຊ່ຳຄ່ຳ. ມາເບິ່ງຜູ້ບ່າວກັບຜູ້ສາວປອກໜໍ່ໄມ້ແກງ ພີ່ນ້ອງເອີຍ. ເອີຍເນາະ. ໄຟໂຄມບໍ່ແມ່ນແມ່ຕູ້ດຳມານັບບໍ່? ໄຟໂຄມ ຈັກເດ ປົກກະຕິເດ ຕາຍຫຍັງແຕ່ລະມື້ນະ? ໂຄມນ້ຳ ພໍໄດ້ຫຍັງ ອາບນ້ຳ. ຂ້ອຍອັນເມືອສົ່ງຜູ້ວົງແລ້ວຊິມາເດີ. ເນາະ. ຄືຊິກຸ້ມເຫິງຢູ່ເນາະ ໂຊລາເຊວນີ້ເນາະ ເດິກບໍ່ແຕ່ລະມື້ນະ? ບາງເທື່ອກໍແຈ້ງ ຄັນມີແດດ. ໂອ້ ມື້ນີ້ແດດເບິດມື້ເນາະ. ແມ່ນ. ບ່າວປາກເຊພີ່ນ້ອງ ແກງໜໍ່ໄມ້. ປ້າ ສາວແຫຼເບິ່ງ ຜູ້ບ່າວຈະປອກໜໍ່ໄມ້. ເປັນຢູ່ບໍ່ແກງວັນທອງ? ສາວແຫຼລົ້ມພີ່ນ້ອງເອີຍ ກົ້ນຈົນເປື້ອນເບິດ. ບັນຍາກາດກາງຄ່ຳກາງຄືນພີ່ນ້ອງ ນ້ອງເພິ່ນເມືອຜູ້ດຽວກໍບໍ່ໄດ້ດອກເນາະ ຕ້ອງເມືອສົ່ງເພິ່ນ. ໄດ້ຢູ່ຕິ ຖ້າຄາວໜຶ່ງກັບວັນທອງ. ໂດຍ. ອາບນ້ຳອາບໃນກ່ອນພີ່ນ້ອງເອີຍ. ນ້ອງພູວົງຊິໜຶ້ງເຂົ້າບໍ່? ໄປຊະ ຈັກໜ່ອຍເຮົາຄ້າງຫົດເຂົ້າໄວ້ ວັນທອງເບິ່ງ ເຮົາກໍເມືອນັ້ນແຫຼະເນາະ. ແຕ່ລະມື້ກໍຊິບໍ່ ວັນທອງ? ເປີດໄຟໃນພາວແບງຕົວນັ້ນເດ້. ເບິ່ງ ຂ້ອຍຫາອັນໄຟນຳຊົງຂ້ອຍກ່ອນ. ເພິ່ນຈະເຂົ້າມາ ຊື້ຕິບເຂົ້າເຂົ້າມານຳເລີຍ. ໂອເຄ. ເຫັນບໍ່? ສາວແຫຼໜຶ້ງເຂົ້າພີ່ນ້ອງ. ແມ່ນ. ປ້າ ໄດ້ຍິນສຽງຈິຫຼໍ່ເນາະແຫຼະ ຢາກກິນປົ່ນຈິຫຼໍ່ເດ້. ສອງໂອກໍໄດ້ຫຼາຍໆ. ໂອເຄ. ຫວດກະຍານແທ້ເນາະ. ນ້ຳມັນເຖິງຍັງບໍ່ໄດ້ເອົາມາ. ພະລາດໄດ໋. ແບກຖົງໄປເອົາຢູ່ຫ້າງ ແລ້ວຂາຍເຄື່ອງແຊ່ແຂງນະ. ແກ່ເລີຍ. ອອກໃໝ່. ມື້ອື່ນໄປອັນນັ້ນຂອງເຈົ້າຢູ່ຫັ້ນແມ່ນບໍ່? ຫາແນວປິດໄວ້ພີ່ນ້ອງເອີຍ. ເອົ້າ ໃຫຍ່ເກີນ. ໃຫຍ່ເກີນບໍ່? ຫວດນ້ອຍກວ່າ. ແບບຊີ້ບໍ່ ວັນທອງ ແຕ່ລະມື້ກະ? ໝໍ້ໜຶ້ງມັນໃຫຍ່ເດ້. ເອີ ເອົາ ພີ່ນ້ອງເອີຍ ກໍຊິປະມານນີ້ເດີພີ່ນ້ອງເອີຍ ຄ່ອຍຄ່ຳລົງແລງແຫຼະເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຊຸມເຮົາແດ່. ດຽວໄປສົ່ງນ້ອງພູວົງກ່ອນພີ່ນ້ອງເອີຍ ດຽວຊິມານອນເປັນໝູ່ວັນທອງເນາະ ວັນທອງເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ສະບາຍດີເດີພີ່ນ້ອງ. ສະບາຍດີ. ໂດຍ.